ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພຸດ ວັນທີ 5 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ກໍມີຫຼາຍຂ່າວທີ່ຈະມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ປະທານສະພາທິດສະດີສູນກາງພັກປະຊາຊົນປະຕິວັດລາວ ພົບປະກັບຫົວໜ້າສະຖາບັນການເມືອງແຫ່ງຊາດ ໂຮຈິມິນ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມລາວ ພິເສດແມ່ນໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຕັ້ງການເຊື່ອມຊຶມເຫຼົ່າມູນເຊື້ອ 2 ວັນປະຫວັດສາດລາວ-ຫວຽດນາມ. ໂອກາດນີ້ ສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ດວນ ມິງຮວນ ພ້ອມຄະນະໃນຄັ້ງນີ້ ແມ່ນໄດ້ດຳເນີນໄປໃນທ່າມກາງບັນຍາກາດທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກຳລັງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນເຂົ້າສູ່ຕົວຈິງ. ພິເສດແມ່ນຢູ່ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຈັດຕັ້ງການເຊື່ອມຊຶມເຫຼົ່າມູນເຊື້ອ 2 ວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ ແລະ ວັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ ຢ່າງເປັນຂະບວນຟົດຟື້ນ. ໃນປີໜ້ານີ້ແມ່ນປີຄົບຮອບສຳຄັນຂອງສອງພັກ, ສອງລັດ ທີ່ພວກເຮົາຈະໄດ້ພ້ອມກັນຫ້າງຫາກະກຽມ ແລະ ປະສານສົມທົບກັນໃນການຈັດຕັ້ງສະເຫຼີມສະຫຼອງ 2 ວັນປະຫວັດສາດດັ່ງກ່າວ. ການພົວພັນຮ່ວມມືລະຫວ່າງສະພາທິດສະດີສູນກາງພັກຄອມມູນິດຫວຽດນາມ ແລະ ສະພາທິດສະດີພັກປະຊາຊົນປະຕິວັດລາວ ໄດ້ຈັດຕັ້ງປະຕິບັດຕາມບົດບັນທຶກການຮ່ວມມືຢ່າງມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະການຈັດຕັ້ງຜັດປ່ຽນການຢ້ຽມຢາມ ແລະ ການດຳເນີນກອງປະຊຸມສອງພັກລາວ-ຫວຽດນາມ, ການແລກປ່ຽນບົດຮຽນດ້ານທິດສະດີ ແລະ ພຶດຕິກຳກ່ຽວກັບບັນຫາຕ່າງໆ, ເຊິ່ງໄດ້ກາຍເປັນພື້ນຖານບ່ອນອີງສຳຄັນໃນການປັບປຸງບູລະນະແນວທາງນະໂຍບາຍຂອງພັກ. ບັນຫາໝາກຜົນໃນການຈັດຕັ້ງປະຕິບັດບົດບັນທຶກການຮ່ວມມືສອງຝ່າຍໄດ້ມີປະສິດທິຜົນ ແລະ ບັນລຸຕາມລະດັບຄາດໝາຍທີ່ວາງໄວ້. ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍພ້ອມຄະນະໃນຄັ້ງນີ້ ຈະປະສົບຜົນສຳເລັດ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການເປັນຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ສອງສະຖາບັນການເມືອງການປົກຄອງລາວ ແລະ ໂຮຈິມິນ ສືບຕໍ່ເພີ່ມທະວີການຮ່ວມມືຮອບດ້ານໃນການກໍ່ສ້າງບຳລຸງພະນັກງານ, ວຽກງານຄົ້ນຄວ້າວິທະຍາສາດການເມືອງການປົກຄອງ. ໃນຕອນບ່າຍຂອງວັນທີ 4 ສິງຫາ 2026 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ມີການພົບປະສອງຝ່າຍລະຫວ່າງສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍຮອງສາດສະດາຈານປະລິນຍາເອກ ດວນ ມິງຮວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍ. ທັງສອງຝ່າຍໄດ້ແຈ້ງສະພາບລວມທີ່ພົ້ນເດັ່ນຂອງສະຖາບັນການເມືອງຂອງຕົນໃຫ້ກັນຊາບ, ພ້ອມທັງຕີລາຄາການຮ່ວມມືສອງຝ່າຍໃນໄລຍະຜ່ານມາ, ເຊິ່ງສອງສະຖາບັນໄດ້ເພີ່ມທະວີການແລກປ່ຽນບົດຮຽນດ້ານວິຊາການ, ເນື້ອໃນໂຄງການຫຼັກສູດ, ບຳລຸງ, ກໍ່ສ້າງພະນັກງານ, ຮ່ວມກັນຄົ້ນຄວ້າວິທະຍາສາດໃນເວທີສອງຝ່າຍ ແລະ ຫຼາຍຝ່າຍ. ໃນຕໍ່ໜ້າສະຖາບັນຈະສຸມໃສ່ຮ່ວມມືເລິກເຊິ່ງໃນການຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກການຮ່ວມມືລະຫວ່າງສອງສະຖາບັນທີ່ໄດ້ລົງນາມນຳກັນແລ້ວນັ້ນ ບົນພື້ນຖານເນື້ອໃນ, ຮູບແບບໃໝ່, ຕິດພັນກັບການຫັນເປັນດິຈິຕອນ, ແລກປ່ຽນຄະນະຜູ້ແທນຂັ້ນສູງ, ຄະນະຜູ້ແທນຂັ້ນວິຊາການ ເພື່ອແລກປ່ຽນຖອດຖອນບົດຮຽນໃນວຽກງານກໍ່ສ້າງບຳລຸງພະນັກງານຂອງສອງສະຖາບັນ, ສືບຕໍ່ຮ່ວມມືກັນຄົ້ນຄວ້າວິທະຍາສາດເຂົ້າສູ່ລວງເລິກ ຕາມກົນໄກສອງຝ່າຍ ແລະ ຫຼາຍຝ່າຍ, ສະເໜີໃຫ້ສອງສະຖາບັນຮ່ວມກັນສ້າງເປັນໂຄງການຄົ້ນຄວ້າ, ເກັບກຳ ແລະ ຮຽບຮຽງເອກະສານກ່ຽວກັບປະທານໄກສອນ ພົມວິຫານ, ສືບຕໍ່ແລກປ່ຽນບົດຮຽນການກໍ່ສ້າງບຳລຸງພະນັກງານໃນສະພາບການໃໝ່, ບົດຮຽນໃນການສ້າງຫຼັກສູດການຮຽນການສອນ ໂດຍຕິດພັນກັບການຫັນເອົາເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງພັກ ເຂົ້າມາໝູນໃຊ້ໃນເນື້ອໃນການສິດສອນຢູ່ໂຮງຮຽນພັກ, ສືບຕໍ່ວຽກງານໂຄງການກໍ່ສ້າງສະຖາບັນພາກໃຕ້ ໃຫ້ໄດ້ລົງມືຈັດຕັ້ງປະຕິບັດໂດຍໄວ ແລະ ໃນປີ 2027 ທີ່ຈະມາເຖິງນີ້ ເປັນປີສາມັກຄີໃຫຍ່ ເຊັ່ນ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 50 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 65 ປີ. ເຫັນວ່າສອງສະຖາບັນຈະມີການສ້າງກິດຈະກຳຮ່ວມກັນ ເພື່ອເປັນການສະເຫຼີມສະຫຼອງໃຫ້ແກ່ວັນສຳຄັນດັ່ງກ່າວ. ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າຕ້ານການສໍ້ລາດບັງຫຼວງສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ, ໂດຍໄດ້ພົບປະໂອ້ລົມພະນັກງານການນຳ, ອະດີດການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງບຸນໃຕ້. ໃນອາທິດທີ່ຜ່ານມາ ທີ່ສະໂມສອນແຂວງຜົ້ງສາລີ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ໄດ້ພົບປະໂອ້ລົມພະນັກງານການນຳ, ອະດີດການນຳ, ພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງບຸນເໜືອ. ສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງໃຫ້ຮູ້ວ່າ ໃນໄລຍະ 5 ປີ 2021 ຫາ 2025 ເສດຖະກິດຂອງແຂວງໄດ້ຂະຫຍາຍຕົວສະເລ່ຍໃນລະດັບ 6,34 ສ່ວນຮ້ອຍ, ສາມາດສ້າງລວມຍອດຜົນຜະລິດພາຍໃນ GDP ທັງໝົດໄດ້ 24,372 ຕື້ກີບ. ປີ 2025 ລາຍຮັບສະເລ່ຍຕໍ່ຫົວຄົນປະຕິບັດໄດ້ 1,809 ໂດລາສະຫະລັດ, ລື່ນແຜນ 42,07 ສ່ວນຮ້ອຍ, ທຽບກັບປີ 2020 ເພີ່ມຂຶ້ນ 821 ໂດລາສະຫະລັດ. ໂຄງປະກອບເສດຖະກິດໄດ້ປ່ຽນໄປຕາມທ່າແຮງ ແລະ ຈຸດພິເສດຂອງແຂວງ. ຂະແໜງເສດຖະກິດໄດ້ຮັບການພັດທະນາ ແລະ ມີໝາກຜົນ. ທົ່ວແຂວງມີຈຳນວນບ້ານພົ້ນທຸກກວມ 52,62 ສ່ວນຮ້ອຍ, ຄອບຄົວພົ້ນທຸກ 18,801 ຄອບຄົວ, ກວມ 50,47 ສ່ວນຮ້ອຍ, ບ້ານພັດທະນາ 31 ບ້ານ, ກວມ 6,11 ສ່ວນຮ້ອຍ, ຄອບຄົວພັດທະນາມີ 8,037 ຄອບຄົວ, ກວມ 21,58 ສ່ວນຮ້ອຍ, ສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດໄດ້ຫົກຈຸດ, ສະເພາະ 128 ບ້ານ, ສາມາດແກ້ໄຂບ້ານພົ້ນທຸກ 72 ບ້ານ, ເທົ່າກັບ 56,25 ສ່ວນຮ້ອຍ, ມີຄອບຄົວພົ້ນທຸກ 5,015 ຄອບຄົວ, ເທົ່າກັບ 71,2 ສ່ວນຮ້ອຍຂອງແຜນການ. ໂອກາດນີ້, ສະຫາຍ ວັນໄຊ ພອງສະຫວັນ ໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງແຂວງຜົ້ງສາລີ ໃນການພັດທະນາເສດຖະກິດສັງຄົມ, ພ້ອມທັງເນັ້ນໃຫ້ສືບຕໍ່ຈັດຕັ້ງປະຕິບັດແຜນພັດທະນາຂອງແຂວງວາງອອກ, ເພີ່ມທະວີຊຸກຍູ້ປຸກລະດົມການຜະລິດໃຫ້ເປັນສິນຄ້າ, ຍົກລະດັບວິຖີການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຊຸກຍູ້ປະຊາຊົນມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ສຸມໃສ່ຄົ້ນຄວ້າສົ່ງເສີມການປູກ, ການລ້ຽງ, ເສີມຂະຫຍາຍເສດຖະກິດພູມປັນຍາຂອງປະຊາຊົນຕາມທ່າແຮງຂອງແຕ່ລະຂົງເຂດ, ຕິດພັນກັບການຜະລິດກະສິກຳເປັນສິນຄ້າສົ່ງອອກ, ຊອກຕະຫຼາດຈຳໜ່າຍສິນຄ້າໃຫ້ປະຊາຊົນ, ຊຸກຍູ້ໃຫ້ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງໃຫ້ເຂັ້ມແຂງ, ສ້າງເງື່ອນໄຂສະພາບແວດລ້ອມໃນການດຳເນີນທຸລະກິດ, ຄົ້ນຄວ້າບັນດາກິດຈະການ, ໂຄງການ, ເລືອກເຟ້ນໂຄງການທີ່ໄດ້ຈັດຕັ້ງປະຕິບັດຕາມແຜນ, ຄຸ້ມຄອງສິ່ງແວດລ້ອມບໍ່ໃຫ້ມີຜົນກະທົບຕໍ່ສັງຄົມ ແລະ ທຳມະຊາດ, ໃຫ້ປະຊາຊົນມີສ່ວນຮ່ວມມີຜົນປະໂຫຍດ, ກວດກາຫົວໜ່ວຍໂຄງການ, ກິດຈະການທີ່ແຕ່ລະຂັ້ນຄຸ້ມຄອງ ເພື່ອຈັດເກັບລາຍຮັບເຂົ້າງົບປະມານ, ຖືເອົາການທ່ອງທ່ຽວເປັນທ່າແຮງໃນການພັດທະນາ, ພັດທະນາປັບປຸງພື້ນຖານ, ຟື້ນຟູໂຄງລ່າງ ເປັນຕົ້ນແມ່ນເສັ້ນທາງ, ສຸມໃສ່ສະໜອງກະແສໄຟຟ້າໃຫ້ປະຊາຊົນໄດ້ຊົມໃຊ້ຢ່າງທົ່ວເຖິງ, ການພັດທະນາວຽກງານສັງຄົມ ເປັນຕົ້ນແມ່ນຍົກລະດັບການສຶກສາໃຫ້ມີຄຸນນະພາບສູງຂຶ້ນ, ຊຸກຍູ້ໃຫ້ປະຊາຊົນຮັບຮູ້ເຂົ້າໃຈຄວາມສຳຄັນຂອງການສຶກສາ, ໃຫ້ລູກຫຼານໄດ້ຮັບການສຶກສາ, ເອົາໃຈໃສ່ວຽກງານສາທາລະນະສຸກ, ໃຫ້ຂະຫຍາຍຕາໜ່າງສາທາລະນະສຸກໃຫ້ປະຊາຊົນໄດ້ເຂົ້າເຖິງການບໍລິການ, ຕ້ານ ແລະ ສະກັດກັ້ນການລະບາດຂອງພະຍາດ, ພັດທະນາສີມືແຮງງານເພື່ອຕອບສະໜອງຮັບໃຊ້ການພັດທະນາ, ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຕົ້ນ ການຄ້າຂາຍເຖື່ອນ, ຢາເສບຕິດ, ກຸ່ມແກ້ງສະແກມເມີ, ການແກ້ໄຂຄວາມທຸກຍາກ, ເຊິ່ງເປັນວາລະແຫ່ງຊາດທີ່ຕ້ອງໄດ້ສຸມໃສ່ປະຕິບັດ. ໃນໂອກາດນີ້ຍັງໄດ້ມອບຄອມພິວເຕີຕັ້ງໂຕະພ້ອມປຣິນເຕີຈຳນວນ 35 ຊຸດ, ມູນຄ່າ 654 ກວ່າລ້ານກີບ ໃຫ້ແຂວງຜົ້ງສາລີ ເພື່ອແຈກຢາຍມອບໃຫ້ບັນດາຕາແສງ, ມອບເງິນສົດຈຳນວນ 300 ລ້ານກີບໃຫ້ແຂວງຜົ້ງສາລີ, ມອບເງິນສົດ 100 ລ້ານກີບໃຫ້ເມືອງບຸນເໜືອ ແລະ ຄະນະກວດກາສູນກາງພັກ ມອບຄອມພິວເຕີຕັ້ງໂຕະພ້ອມປຣິນເຕີສີຈຳນວນໜຶ່ງຊຸດ ໃຫ້ແກ່ຄະນະກວດກາເມືອງບຸນເໜືອ. ກະຊວງສາທາລະນະສຸກ ແລະ ຄູ່ຮ່ວມພັດທະນາ ສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2026. ພິທີສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2026 ຈັດຂຶ້ນໃນວັນທີ 4 ສິງຫາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ມີບັນດາຫົວໜ້າ, ຮອງຫົວໜ້າກົມຈາກພາກສ່ວນທີ່ກ່ຽວຂ້ອງ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ຊັບພະຍາກອນມະນຸດເປັນກຳລັງແຮງສຳຄັນໃນການພັດທະນາສ້າງສາປະເທດຊາດ. ລັດຖະບານລາວຖືເປັນວຽກຈຸດສຸມບຸລິມະສິດໃນການພັດທະນາຂົງເຂດການສຶກສາ, ສາທາລະນະສຸກ ແລະ ລະບົບປົກປ້ອງສັງຄົມ. ກະຊວງສາທາລະນະສຸກຖືເອົາວຽກງານອະນາໄມ, ກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ສະໜອງການບໍລິການປິ່ນປົວຢ່າງທົ່ວເຖິງ, ມີຄຸນນະພາບ, ສະເໝີພາບ ແລະ ຍຸຕິທຳເປັນສຳຄັນ. ສະນັ້ນ, ໃນແຜນການອະນາໄມ ແລະ ສົ່ງເສີມສຸຂະພາບ ເປັນແຜນງານທີ່ກວມເອົາຈຳນວນ 10 ຕົວຊີ້ບອກໃນ 14 ຂອງຂະແໜງການສາທາລະນະສຸກ. ໃນນັ້ນ, ສ່ວນໃຫຍ່ແມ່ນບັນຫາທີ່ພົວພັນເຖິງແມ່, ເດັກ, ບັນຫາໂພຊະນາການທີ່ຄົບຖ້ວນຕາມຫຼັກໂພຊະນາການ ເພື່ອກ້າວໄປສູ່ການບັນລຸຕາມເປົ້າໝາຍ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງລົງລຽນ ແລະ ຍືນຍົງ. ສະນັ້ນ, ສອງບັນຫາໂພຊະນາການ ແລະ ນ້ຳນົມແມ່ ລ້ວນແຕ່ເປັນສອງບັນຫາທີ່ບໍ່ສາມາດຕັດແຍກອອກຈາກກັນໄດ້. ແມ່ຢາກມີນ້ຳນົມທີ່ດີ, ມີຄຸນນະພາບດີ, ຕ້ອງໄດ້ຮັບສານອາຫານທີ່ພຽງພໍ, ດີ, ປອດໄພ ແລະ ມີຄຸນນະພາບ ເພື່ອສະໜອງໃຫ້ແກ່ການຈະເລີນເຕີບໂຕທາງຮ່າງກາຍ, ມັນສະໝອງ, ສະຕິປັນຍາ ແລະ ສ້າງພູມຄຸ້ມກັນທີ່ດີ ແລະ ຍືນຍົງໃຫ້ແກ່ເດັກນ້ອຍ. ລູກແລກເກີດໄດ້ຮັບນ້ຳນົມແມ່ ເໝືອນໄດ້ຮັບວັກຊີນ ແລະ ສານອາຫານທີ່ສົມບູນແບບຈາກທຳມະຊາດ, ເຮັດໃຫ້ເດັກມີພູມຄຸ້ມກັນ ແລະ ກາຍເປັນຜູ້ໃຫຍ່ທີ່ມີສຸຂະພາບດີໃນອະນາຄົດ. ແມ່ກໍຈະໄດ້ຮັບການຟື້ນຕົວຢ່າງມີຄວາມສົມດຸນ ແລະ ໄວຫຼັງເກີດລູກ. ທັງເປັນການສ້າງຄວາມຜູກພັນແມ່ລູກ, ຜົນດີຕໍ່ເສດຖະກິດ, ສິ່ງແວດລ້ອມຂອງຄອບຄົວ, ຊຸມຊົນ ແລະ ສັງຄົມ. ໃນໂອກາດນີ້, ທ່ານລັດຖະມົນຕີກະຊວງສາທາລະນະສຸກຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມຢ່າງຈິງຈັງ ເພື່ອຮັບປະກັນຄວາມຍືນຍົງໃນການສະໜອງດ້ານໂພຊະນາການ ແລະ ການລ້ຽງລູກດ້ວຍນ້ຳນົມແມ່, ນັບແຕ່ການໂຄສະນາປະຊາສຳພັນ, ສ້າງຄວາມຮັບຮູ້, ຄວາມເຂົ້າໃຈ, ມີຄວາມຕື່ນຕົວ, ສະໝັກໃຈ, ເປັນເຈົ້າການປະຕິບັດ, ໂດຍເລີ່ມຈາກຄອບຄົວ, ຊຸມຊົນ ແລະ ສັງຄົມ. ທຸກອົງການຈັດຕັ້ງຂອງພາກລັດ ແລະ ພາກທຸລະກິດ ຕ້ອງໄດ້ເປັນເຈົ້າການກຳນົດນິຕິກຳສົ່ງເສີມການລ້ຽງລູກດ້ວຍນ້ຳນົມແມ່, ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແມ່ ເພື່ອໃຫ້ນ້ຳນົມໃນຮູບແບບຕ່າງໆ ດ້ວຍຄວາມສະດວກ ແລະ ປົກກະຕິ. ພວກເຮົາມາຮ່ວມກັນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ ເພື່ອສ້າງຮາກຖານຊີວິດທີ່ດີ ແລະ ຍືນຍົງໃຫ້ແກ່ຄົນຮຸ່ນໃໝ່. ທ່ານຜູ້ຊົມ, ໂຮງຮຽນປະຖົມມັດທະຍົມສົມບູນສິນໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ ສະຫຼຸບສົກຮຽນ 2025-2026 ແລະ ມອບໃບປະກາສະນີຍະບັດຈົບຊັ້ນປະຖົມສຶກສາ ປ.5 ມັດທະຍົມຕົ້ນ ມ.4 ແລະ ມັດທະຍົມປາຍ ມ.7 ໃນນັ້ນ ນັກຮຽນຊັ້ນ ມ.1 ຫາ ມ.6 ສອບເສັງເລື່ອນຂັ້ນໄດ້ 100 ສ່ວນຮ້ອຍ. ພິທີສະຫຼຸບສົກຮຽນ 2025-2026 ໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ໂດຍມີທ່ານນາງ ລີ ປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ພ້ອມດ້ວຍການຈັດຕັ້ງບ້ານສີບຸນເຮືອງ, ທີ່ປຶກສາຂອງໂຮງຮຽນ, ພໍ່ແມ່ຜູ້ປົກຄອງ ແລະ ຄູອາຈານພາຍໃນໂຮງຮຽນເຂົ້າຮ່ວມ. ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ໄດ້ຂຶ້ນລາຍງານຜົນສະຫຼຸບການສອບເສັງຈົບຊັ້ນ ແລະ ຜົນງານການເຄື່ອນໄຫວຮອບດ້ານຂອງໂຮງຮຽນປະຈຳສົກຮຽນ 2025-2026. ໂຮງຮຽນສິນໄຊໄດ້ດຳເນີນການຮຽນການສອນອີງຕາມແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລາ, ຫ້ອງການສຶກສາທິການ ແລະ ກິລາເມືອງ, ລວມທັງແຜນພັດທະນາການສຶກສາຂອງໂຮງຮຽນເອງ. ໃນສົກຮຽນ 2025-2026 ຄູອາຈານໄດ້ເຂົ້າຮ່ວມຝຶກອົບຮົມຫຼັກສູດການນຳໃຊ້ປັນຍາປະດິດ AI ເພື່ອຍົກລະດັບການສ້າງແຜນການສອນ ແລະ ການສຶກສາຮຽນຮູ້, ເຂົ້າຮ່ວມຝຶກອົບຮົມສ້າງຈິດສຳນຶກດ້ານວິທະຍາສາດ, ການນຳໃຊ້ລະບົບຄຸ້ມຄອງໂຮງຮຽນແບບທັນສະໄໝ ລາວ ອີດູ, ວຽກງານກິລາ, ກາຍະກຳ ແລະ ເຂົ້າຮ່ວມກອງປະຊຸມແລກປ່ຽນຕ່າງໆ. ດ້ານວຽກງານການຮຽນ ແລະ ການສອນເລື່ອນຊັ້ນ, ຈົບຊັ້ນ ໃນສົກຮຽນ 2025 ຫາ 2026 ຊັ້ນປະຖົມ ປ.5 ມີນັກຮຽນຈົບຊັ້ນທັງໝົດ 142 ຄົນ. ໃນນັ້ນມີນັກຮຽນດີເດັ່ນທີ່ໄດ້ຄະແນນແຕ່ລະວິຊາບໍ່ຫຼຸດ 9 ຈຳນວນ 21 ຄົນ. ຊັ້ນມັດທະຍົມຕອນຕົ້ນ ມ.4 ມີນັກຮຽນຈົບຊັ້ນທັງໝົດ 164 ຄົນ. ໃນນັ້ນມີນັກຮຽນທີ່ໄດ້ຮັບໃບປະກາສະນີຍະບັດແດງຈຳນວນຫົກຄົນ, ຍິງສາມຄົນ. ຊັ້ນມັດທະຍົມປາຍ ມ.7 ມີນັກຮຽນຈົບຊັ້ນ 112 ຄົນ, ໃນນັ້ນມີນັກຮຽນທີ່ໄດ້ຮັບໃບປະກາສະນີຍະບັດແດງຈຳນວນເຈັດຄົນ, ຍິງຫົກຄົນ, ຊັ້ນປະຖົມ ປ.1 ຫາ ປ.4. ມີນັກຮຽນສອບເສັງເລື່ອນຂັ້ນໄດ້ 100 ສ່ວນຮ້ອຍ, ສອບເສັງໄດ້ສົມບູນ 93.15 ສ່ວນຮ້ອຍ, ມີນັກຮຽນເກັ່ງຮອບດ້ານ 238 ຄົນ, ຍິງ 162 ຄົນ, ຊັ້ນມັດທະຍົມ ມ.1 ຫາ ມ.6 ນັກຮຽນສອບເສັງເລື່ອນຂັ້ນໄດ້ 100 ສ່ວນຮ້ອຍ, ສອບເສັງໄດ້ສົມບູນ 99.62 ສ່ວນຮ້ອຍ, ລື່ນຄາດໝາຍ 4.62 ສ່ວນຮ້ອຍ, ມີນັກຮຽນເກັ່ງຮອບດ້ານ 215 ຄົນ, ຍິງ 154 ຄົນ. ອີງໃສ່ຜົນການສອບເສັງແລ້ວ ພວກເຮົາຫັ້ນກະແມ່ນໄດ້ຮັບຜົນດີສົມຄວນ, ເຊິ່ງວ່າພວກເຮົາການສອບເສັງຈົບຊັ້ນປະຖົມ ປ.5 ພວກເຮົາຫັ້ນມີນັກຮຽນທັງໝົດ 142 ນ້ອງ ແລະ ຢູ່ໃນນີ້ກະໄດ້ເປັນຕິດອັນດັບທີໜຶ່ງຫັ້ນມີສາມນ້ອງ ເຊິ່ງວ່າໄດ້ຄະແນນເຕັມ 30 ຄະແນນ ແລະ ມີ 21 ນ້ອງແມ່ນໄດ້ຄະແນນດີເດັ່ນ ຄະແນນ 9 ອົງສາຂຶ້ນໄປ. ການເຄື່ອນໄຫວດ້ານອື່ນໆ ພວກເຮົາກໍໄດ້ເຂົ້າຮ່ວມປະກອບສ່ວນຮັບໃຊ້ສັງຄົມ ຄືບັນດານ້ອງເຍົາວະຊົນ ພວກເຮົາກໍໄດ້ເຂົ້າຮ່ວມຮັບໃຊ້ກອງປະຊຸມໃຫຍ່ຄະນະຜູ້ແທນທົ່ວປະເທດຂອງພັກຄັ້ງທີ 12 ແລະ ກອງປະຊຸມໃຫຍ່ຂອງສູນກາງຊາວໜຸ່ມ ຂອງສະຫະພັນແມ່ຍິງ ແລະ ຂອງບັນດາກະຊວງຕ່າງໆເນາະ. ນອກຈາກນັ້ນ ພວກເຮົາກໍໄດ້ສົ່ງນັກຮຽນໄປເຂົ້າຮ່ວມການຕັ້ງຄ້າຍແຮກສ່ຽວສອງເອື້ອຍນ້ອງຢູ່ນະຄອນຊຽງໄຮ້ ແລ້ວພວກເຮົາກໍໄດ້ເປີດສວນສຶກສາກະສິກຳ ແລະ ສິ່ງແວດລ້ອມຂອງໂຮງຮຽນສີໄຊຂຶ້ນ ເພື່ອວ່າເຮັດແນວໃດໃຫ້ນ້ອງນັກຮຽນໄດ້ຕິດພັນກັບການປະຕິບັດຕົວຈິງ ຄຽງຄູ່ກັບການຮຽນທິດສະດີຢູ່ໃນຫ້ອງ. ນອກຈາກນີ້ ທາງໂຮງຮຽນຍັງໄດ້ສົ່ງນັກຮຽນເຂົ້າຮ່ວມການແຂ່ງຂັນນັກຮຽນເກັ່ງ ຊັ້ນ ປ.5 ມ.4 ມ.7 ເຊິ່ງຂັ້ນທົ່ວເມືອງຈັນທະບູລີ, ຊັ້ນ ປ.5 ໄດ້ອັນດັບໜຶ່ງ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ຊັ້ນ ມ.4 ໄດ້ອັນດັບໜຶ່ງເຖິງສີ່ວິຊາ ຄື ວິຊາພາສາລາວ ວັນນະຄະດີ, ວິຊາເຄມີສາດ, ວິຊາຄະນິດສາດ ແລະ ວິຊາຟີຊິກສາດ ແລະ ຊັ້ນ ມ.7 ໄດ້ອັນດັບໜຶ່ງວິຊາເຄມີສາດ. ສ່ວນຂັ້ນນະຄອນຫຼວງ, ຊັ້ນ ປ.5 ໄດ້ອັນດັບໜຶ່ງວິຊາຄະນິດສາດ ແລະ ຊັ້ນ ມ.4 ໄດ້ອັນດັບໜຶ່ງວິຊາພາສາລາວ ວັນນະຄະດີ ແລະ ວິຊາຄະນິດສາດ. ສ່ວນຂັ້ນປະເທດ ໄດ້ອັນດັບທີສອງໃນສອງວິຊາຂອງຊັ້ນ ມ.4 ຄື ວິຊາພາສາລາວ ວັນນະຄະດີ ແລະ ວິຊາຄະນິດສາດ. ທ່ານຜູ້ຊົມ, ແຈ້ງການຂອງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ກ່ຽວກັບການຢຸດເຊົາການອອກປຶ້ມສຳມະໂນຄົວແບບເກົ່າ, ຫັນມານຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແບບໃໝ່. ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ແຈ້ງມາຍັງຫ້ອງການບັນດາກະຊວງ, ອົງການທຽບເທົ່າ, ສະພາແຫ່ງຊາດ, ອົງການປົກຄອງທ້ອງຖິ່ນ, ຜູ້ປະກອບການ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກ່ຽວກັບການຢຸດເຊົາການອອກປຶ້ມສຳມະໂນຄົວໃຫ້ພົນລະເມືອງລາວແບບເກົ່າ, ຫັນມາຈົດທະບຽນສຳມະໂນຄົວແບບອີເລັກໂຕນິກແບບທັນສະໄໝ. ກ່ຽວກັບການຢຸດເຊົາການອອກປຶ້ມສຳມະໂນຄົວໃຫ້ພົນລະເມືອງລາວແບບເກົ່າ, ຫັນມາຈົດທະບຽນສຳມະໂນຄົວແບບອີເລັກໂຕນິກແບບທັນສະໄໝ ແລະ ຫັນມານຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແບບຟອມ ສຄ 07 ຕາມລະບຽບຫຼັກການຂອງກະຊວງປ້ອງກັນຄວາມສະຫງົບ ແທນປຶ້ມສຳມະໂນຄົວແບບເກົ່າ. ສຳລັບບຸກຄົນ ແລະ ຄອບຄົວທີ່ມີປຶ້ມສຳມະໂນຄົວອອກໃຫ້ໃນໄລຍະຜ່ານມາ ກໍຈະຍັງສາມາດນຳໃຊ້ໄດ້ຈົນກວ່າຈະມີແຈ້ງການລົບລ້າງ. ສ່ວນບຸກຄົນ ແລະ ຄອບຄົວທີ່ມີຂໍ້ມູນສຳມະໂນຄົວຢູ່ໃນລະບົບອີເລັກໂຕນິກແລ້ວ ແມ່ນໃຫ້ນຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແທນປຶ້ມສຳມະໂນຄົວແບບເກົ່າ. ສຳລັບພົນລະເມືອງຜູ້ທີ່ມີບັດປະຈຳຕົວດິຈິຕອນແລ້ວ ສາມາດນຳໃຊ້ບັດປະຈຳຕົວດິຈິຕອນເປັນການຢັ້ງຢືນຕົວຕົນຂອງພົນລະເມືອງ ເພື່ອປະກອບທຸລະກຳຕ່າງໆໄດ້ເຊັ່ນດຽວກັນ. ສ່ວນພາກສ່ວນທີ່ສາມາດອອກໜັງສືຢັ້ງຢືນຂໍ້ມູນສຳມະໂນຄົວແບບຟອມ ສຄ 07 ມີທັງໝົດສາມພາກສ່ວນຄື ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ປກສ ແຂວງ, ບັນດາກອງບັນຊາການ ປກສ ເມືອງ, ປກສ ນະຄອນ ໃນຂອບເຂດທົ່ວປະເທດ. ບັນດາກະຊວງ, ອົງການທຽບເທົ່າ, ອົງການປົກຄອງທ້ອງຖິ່ນທຸກຂັ້ນ ແລະ ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້, ອຳນວຍຄວາມສະດວກໃນການປະກອບເອກະສານເຮັດທຸລະກຳຕ່າງໆດ້ວຍ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.